ແລ້ວ ກໍບໍ່ຕິງ ບໍ່ຕິງ ບໍ່ຕິງກ້ອງ ຄືຊິບໍ່ຕິງ ອັນໂຕຕິງແຫຼະມັນ ອັນນີ້ມັນຕິງ ໄປ ໂຕໄປ ໄປ ໄປດີ ສະບາຍດີ ມາເຮັດອີກໄດ້ນີ້ ບໍ່ທັນໄດ້ແຕ່ ແຕ່ວ່າມາແຕ່ 5 ໂມງ ເດິກບໍ່ມື້ຄືນນີ້ ເດິກບໍ່? ຄືນນີ້ 9 ໂມງຈ້າ ມາ 5 ໂມງ ມາເຮັດກິນ ໂອ້ຍ ຢ້ານບໍ່ໄດ້ນອນຊ້ຳມື້ຄືນ ນອນ ເມືອເດິກໄດ້ຫາ 9 ໂມງເນາະ. Inauguration de l'école ດົງບໍລິເວນ ຫຼັກ 11 ບ້ານດອນຈັນ. ປະທານສະມາຄົມນົງຫຼັກ ຮະ ຮັລໂຫຼ ຮັລໂຫຼ ໜຶ່ງ ສອງ ສາມ ຮັລໂຫຼ. ກະມີແຕ່ຮຽກຮ້ອງນຳພໍ່ແມ່ປະຊາຊົນເນາະ ອຳນາດການປົກຄອງ ແລະ ສ່ວນໂຕະທາງໜ້ານີ້ແມ່ນບັນດາທ່ານນາຍບ້ານ ຢູ່ໃນກຸ່ມ 10 ເນາະ ປະກອບມີຈັກບ້ານ ແປດບ້ານ ມີເກົ້າບ້ານເນາະ ທາງໜ້າ ແລ້ວກະມີພາກສ່ວນບໍລິສັດ ແລະ ເຫຼືອຈາກນັ້ນກະແມ່ນບັນດາອຳນາດການປົກຄອງບ້ານ ຂະແໜງການຂອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນທຸກພາກສ່ວນເນາະ ກະຖັດໆກັນລົງໄປ ແລະ ສ່ວນນ້ອງນ້ອຍນັກຮຽນກະແມ່ນທາງໃຫ້ທາງຄູອາຈານຈັດສັນເນາະ ເດີ ອາຈານສຸພອນເດີ ຈັດສັນໃຫ້ມັນເປັນລະບຽບ ບ່ອນໃດຊິເອົາເບື້ອງນ້ອງນ້ອຍນັກຮຽນເຂົ້າໃສ່ ມີການສະແດງສິລະປະນຳບໍ່?